ສະບາຍດີ ດຽວນີ້ກະມີຢູ່ປະມານໝ່ອງ 7 ໂມງຕອນເຊົ້າ ຫາກໍຕື່ນນອນເນາະ. ມື້ນີ້ເຮົາຊິມາຣີວິວໂຮງແຮມທີ່ເຮົາພັກເຊົາມື້ຄືນນີ້ໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກະຊິເປັນໂຮງແຮມມະນີວັນ ຢູ່ນະຄອນຫຼວງວຽງຈັນນີ້ແຫຼະ. ຫາກແຕ່ວ່າໂຮງແຮມນີ້ກະຊິຢູ່ທາງຫຼັງສະໜາມບິນ. ເຮົາຊິມາຣີວິວໃຫ້ພີ່ນ້ອງໄດ້ເບິ່ງວ່າ ໂຮງແຮມລາຄາ 250,000 ເປັນແບບໃດເນາະ. ອັນນີ້ກະຊິມີຕຽງໃຫຍ່ ກະມີໂຕະຕັ່ງ ແລ້ວກະມີຕູ້ໄວ້ເຄື່ອງ. ເພິ່ນກະມີທີວີ ຕູ້ເຢັນ ເອຊີ ແລ້ວກະຫ້ອງນ້ຳສ່ວນໂຕ ຫ້ອງນ້ຳຢູ່ໃນຫ້ອງເອງເນາະ. ເພາະວ່າຄັນເຮົາໄປເຊົ່າໂຮງແຮມຖືກຫຼາຍນີ້ ມັນຊິມີແຊຫ້ອງນ້ຳ. ຫາກແຕ່ວ່າໂຮງແຮມສ່ວນຫຼາຍລາຄາ 200,000 ຂຶ້ນເມືອນີ້ ເພິ່ນຊິມີຫ້ອງນ້ຳຢູ່ທາງໃນເລີຍເນາະ. ອັນນີ້ເຮົາກະຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ ເຫັນບໍ່ ເພິ່ນກະມີພັດລົມອີກ ແລ້ວກະເອຊີ. ເຮົານອນມື້ຄືນນີ້ ໜາວຫຼາຍ ເຮົາຈົນໄດ້ມອດເອຊີມ້ຽນເນາະ. ບາດນີ້ເຮົາກະຊິອອກໄປຖ່າຍທາງນອກໃຫ້ພີ່ນ້ອງໄດ້ເບິ່ງ. ອອກມາທາງນອກກະຊິເປັນແບບນີ້ເນາະ ໂຮງແຮມຂອງເພິ່ນ. ມື້ນີ້ກະອາກາດດີ 7 ໂມງຕອນເຊົ້າເນາະ. ໂຮງແຮມຂອງເພິ່ນກະຊິເປັນໂຮງແຮມຊັ້ນດຽວ. ກະຊິເປັນໂຮງແຮມເອົາໃໝ່ໜ້ອຍໜຶ່ງເນາະ. ອັນທາງທີ່ເພິ່ນຊິມີສອງຊັ້ນ ຫາກແຕ່ວ່າທາງຫຼັງເພິ່ນບໍ່ແມ່ນຂອງເພິ່ນເນາະ ເຂົາເຈົ້າກຳລັງກໍ່ສ້າງ. ເຮົາບໍ່ຮູ້ວ່າເພິ່ນຊິເຮັດໂຮງແຮມບໍ ຫຼືວ່າບິສເນັສບໍ ບໍ່ຮູ້ເນາະ. ເພິ່ນກໍ່ສ້າງຢູ່ທາງຫຼັງ. ເຮົາຊິຍ່າງໄປທາງໜ້າ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກະຊິເປັນແບບແຕ່ລະຫ້ອງ ແຕ່ລະຫ້ອງເພິ່ນກະມີນຳເບີ. ແລ້ວຕໍ່ມານີ້ເພິ່ນກະມີຕົ້ນໝາກມ່ວງ ນີ້ເນາະ ໝາກມ່ວງ. ເພິ່ນເອົາຖົງມາໃສ່ ສົງໄສກັນແມງໄມ້. ອັນນີ້ກະຊິເປັນບ້ານຂອງເຈົ້າຂອງໂຮເທວເນາະ. ຜູ້ໃດມາເຊົ່າໂຮເທວນີ້ ສະບາຍເດີພີ່ນ້ອງ. ບໍ່ວ່າຈະເປັນຕອນເຊົ້າຕອນແລງເນາະ ເພິ່ນແຕ່ງຢູ່ແຕ່ງກິນ ເພິ່ນກະເອີ້ນໄປກິນນຳ. ເຈົ້າຂອງໂຮເທວເພິ່ນກະນິໄສດີເນາະ ເຮົາກະໄດ້ລົມໄດ້ເວົ້ານຳເພິ່ນ. ນີ້ເດີ ອອກມາທາງນອກນີ້ ກະຊິເປັນແບບນີ້ເນາະ. ມະນີວັນໂຮເທວ. ຢູ່ທາງນອກນີ້ເພິ່ນກະມີຕະຫຼາດ ຕະຫຼາດຂາຍເຄື່ອງ ຢູ່ທາງຂ້າງຫັ້ນເນາະ. ແລ້ວຟາກທີ່ເພິ່ນກະມີຕະຫຼາດຂາຍເຄື່ອງຄືກັນ ຢູ່ທາງຂ້າງ. ບໍລິເວນນີ້ກະຊິຢູ່ທາງຫຼັງເດີ່ນບິນວັດໄຕ. ຄັນຜູ້ໃດມາຢ້ຽມຢາມປະເທດລາວເນາະ ບໍ່ຢາກຟ້າວເຂົ້າໄປໃນເມືອງ ມາເຊົ່າໂຮງແຮມແຖວນີ້ກໍໄດ້ນີ້ເນາະ, ມາເຊົ່າໂຮງແຮມເພິ່ນນີ້ກໍໄດ້ ຄືນໜຶ່ງມີແຕ່ 250,000 250,000 ກໍຕົກຢູ່ປະມານໝ່ອງ 11 ດອນປາຍ. ແລ້ວກະຫົນທາງນີ້ກໍຊິເປັນອັນນ່າ ຫົນທາງຂຶ້ນໄປທາງເໜືອເນາະ, ເພິ່ນກໍຊິມີຄິວລົດເມສາຍເໜືອ ສຳລັບຄົນຢາກຂຶ້ນໄປຫຼິ້ນຫຼວງພະບາງບໍ ຫຼືວ່າໄປທາງເທິງພຸ້ນເນາະ. ກະຄິວລົດເມກະຢູ່ໃກ້ໆນີ້. ອັນນີ້ກະຊິຢູ່ບ້ານປາກທ້າງ ເມືອງສີໂຄດຕະບອງ. ມື້ນີ້ຕອນທຳອິດວ່າຊິໄປຫາກິນອາຫານເຊົ້າຢູ່ຄຶ່ງທາງ, ລັດເພິ່ນກໍເລີຍໂທຫາວ່າຊິມາຮັບເອົາ ມາກິນເຂົ້າຢູ່ບ້ານວ່າຊັ້ນ. ບ້ານຂອງເຈົ້າ ບ້ານຂອງເຈົ້າ ເວລາ ຕ່າງເວລາ. Come on, Mister Joe. ນະ. ພຸ້ນນະ ລູກຊາຍເພິ່ນ ສະບາຍ ລູກຊາຍລູກສາວກໍມານອນຢູ່ນີ້ເນາະ. ລູກສາວ ອັນນີ້ແມ່ບ້ານ ເພິ່ນເມຍໃດ ຍັງໂສດຢູ່ ອັນນີ້ນະ ຍັງໂສດຢູ່ເນາະ. ໂອ້ ໂສດມາຫຼາຍປີ. ບໍ່ຫຼາຍປີ ໂສດໄດ້ 6 ເດືອນ. 6 ເດືອນ. ໂສດໄດ້ 6 ເດືອນດຽວນີ້ ໂສດ 6 ເດືອນ. ພ້ອມ ໂສດພ້ອມຄົບ. ຄົບ ຕ່າງກັບມື້ວານທີ່ເຮົາບອກກິນວານເດ້. ໂອ້ ແມ່ຄົວຜູ້ເກົ່ານີ້ແຫຼະ ລາວເຮັດ ແມ່ຄົວຜູ້ເກົ່າເນາະ. ໂອ້ ລາວເຮັດຂອງລິດ ເຈົ້າເບິ່ງໄດ໋. ມື້ວານນີ້ເພິ່ນເຮັດແຊບຫຼາຍ ວານນີ້ກ້ອຍປາ. ຄືຂ້ອຍບອກຫັ້ນແຫຼະ. ໂອ້ ມື້ນີ້ເພິ່ນມີຕຳບັກຖົ່ວ ປີ້ງໄກ່ ປີ້ງປາ ຫຍັງນີ້. ໂອ້ ແຈ່ວມະເຂືອເທີແຊບ ແຈ່ວມະເຂືອ ເທີແຊບ ຫາກິນຍາກ. ໂອ້ ໂຄດໝໍ້ນັ້ນກໍໄດ້. ຍືດອອກ ຍືດລະລັອກ ມັນໄດ້ຍືດລະລັອກ. ເອົາ ເຈົ້າມີຖົງຢາງໃຫຍ່ລະບໍ່? ມີຖົງຢາງໃຫຍ່. ຍືດລະລັອກ ຍືດລະລັອກ. ໝາກມ່ວງຕົ້ນນັ້ນແຊບໄດ໋ນ້ອງໝີ ມັນໜ່ວຍ ຈັກໝາກມ່ວງອີ່ຫຍັງ. ພໍ່ຄ້າຂາຍໝາກໄມ້ຕົວນັ້ນນະ ເນາະ. ສະບາຍດີຊື່ ໆ. ເພິ່ນຢາກຂາຍ ເພິ່ນຢາກຂາຍໝາກໄມ້. ເພິ່ນຮູ້ວ່າເຈົ້າອັນນັ້ນ ອຸດໜູນຕະຫຼອດເດ້. ເພິ່ນຊື້ໃຫ້ພະນັກງານເດ້. ໂອ້ ລ້ຽງພະນັກງານເລີຍ ໄປແຖວນັ້ນ. ມື້ນີ້ບໍ່ລ້ຽງ. ມື້ໜ້າມາໃໝ່ເດີ. ໂອ້ ມາຕະຫຼອດ ເຊົ້າສວຍແລງ. ມີຫຼາຍຄົນອີກ. ໂອ້ ທ່ຽວເຂົ້າມານີ້ນະ. ມັນໄດ້ຂາຍດີເດ້ ໝວດຫ້ອງແຖວເອົາກິນດີ. ໂອ້ ມັນຍາວກວ່າຂ້ອຍຕົ້ນໆນີ້. ຍາວກ່ອນນະນີ້. ໃຫຍ່ກວ່າຄົນນັ້ນມາ. ມີແຕ່ໂຕໃຫຍ່ກວ່າຄົນ. ລົງມືເຮົາບາດນີ້ ບໍ່ເວົ້າຫຍັງຫຼາຍ. ເວົ້າຫຼາຍຢາຍຫ່າງ ເຂົາເຈົ້າວ່າ. ເຮັດເລີຍ ເວົ້າຫຼາຍຢາຍຫ່າງ. ນະ ຕຳຖົ່ວ. ອາຫານບ້ານເຮົາ. ອາຫານບໍ່ໃຫ້ມີໄຂມັນຫັ້ນນະ. ນອນກິນຢູ່ຄີມນ້ຳຄືເກົ່ານີ້. ໂອ້ ແມ່ຄົວເພິ່ນນີ້ເຮັດກິນແຊບເນາະ. ແມ່ຄົວແຊບ ນິໄສດີ. ເປີດກວ້າງເລີຍນະຂ້ອຍ. ຜູ້ອື່ນແມ່ບ້ານເຂົາກໍໃຫ້ຈ່າຍແຕ່ ເຮັດແຕ່ວຽກບ້ານ. ຫາເງິນເພີ່ມອີກ. ນອນໂລດ ກະດູກມັນນີ້ບໍ່ໃຫ້ກິນ ກະດູກນີ້ຖິ້ມ. ເປັນກະດູກເປັນກ້າງບໍ່ໃຫ້ມັນກິນ. ກະດີເດ້ ຂ້ອຍເຫັນຫຼາຍຄົນຢູ່ລາວນີ້ ເຂົາເຈົ້າເອົາ ເຂົາເຈົ້າບໍ່ສົນ ເອົາກະດູກກັບກ້າງ ກ້າງປານະ ໃຫ້ໝາກິນ. ຂ້ອຍລະວ່າ ໂອ້ ທາງເຂົາເຈົ້າ ແຕ່ເຮົາບໍ່ເຮັດ. ເຂົາເຈົ້າເພິ່ນວ່າໝາລາບ ບໍ່ເປັນຫຍັງ ເຂົາວ່າ. ໝາລາບນີ້ຄືກັນ. ອາຫານເພິ່ນກິນແຕ່ລະມື້ນີ້ຊິເປັນອາຫານດີສຳລັບສຸຂະພາບເບິດເນາະ. ເບິ່ງຢູທູບເດ້ ຢູທູບເປັນອາຈານ. ແມ່ນແທ້ ຢູທູບສອນ. ແມ່ນ ຢູທູບເປັນອາຈານ ຢູທູບກັບກູໂກ. ອາຫານເຮົານີ້ແມ່ນອາຫານໄວ 50 ປີຂຶ້ນ ຄັນຂ້ອຍເບິ່ງ. ຊີ້ນຕ້ອງກິນສາມຢ່າງນີ້ ເພິ່ນເຂົາຈະເນັ້ນມາໃຫ້. ຄືບອກມື້ວານນີ້ຫັ້ນນະ ປາ ໄກ່ກັບເປັດວ່າຊັ້ນ. ພະຍາຍາມໃຫ້ຫຼີກຊີ້ນ. ອາຫານສູດຂອງມັນບໍ່ມີໄຂມັນເລີຍ. ມັນປາກໍດີສຳລັບສຸຂະພາບອີກ. ດີເດ້ ມັນປາ. ເຫັນບໍ່ ເຂົາເຈົ້າໄປຊື້ fish oil ມາກິນ. ນ້ຳມັນປາ. ແລ້ວໃສ່ແຕນ ໄປຊອກພໍ່ມັນບໍ່ຫັ້ນ? ມັນບໍ່ຢູ່ ມັນກໍໄປແລ່ນຊອກ. ຄືວ່າຂ້ອຍຍ່າງ ແລ່ນຊອກຫັ້ນຊອກນີ້. ບໍ່ມ້ຽນເລີຍບໍ່? ຫຶ? ບອກແມ່ບ້ານມາມ້ຽນ. ແມ່ບ້ານມາມ້ຽນອີກເນາະ. ຄືໄປຍາກແທ້ເນາະນີ້ເນາະ. ຫຶ? ຮະ? ເຈ້ນ້ອງໝີມາມ້ຽນພາເຂົ້າໃຫ້ແດ່. ກິນເຂົ້າກິນນ້ຳແລ້ວ ລະເຮົາຊິມາຍ່າງເລາະຖ່າຍໃຫ້ພີ່ນ້ອງເບິ່ງຈັກໜ້ອຍເນາະ ບໍລິເວນບ້ານເພິ່ນ. ໜອງປາຢູ່ຟາກພີ້. ນີ້ຕົ້ນໝາກມ່ວງ ແລະມີຕົ້ນໝາກຍົມ. ໝາກຍົມ. ຕົ້ນໝາກມ່ວງ. ນີ້ໝາກມ່ວງຕົ້ນນີ້ແຊບເດີນີ້ ໝາກມ່ວງສ່ຽວສະເຫວີຍ. ຮະ ມີຕົວແບ້. ເອົ້າ ກິນບໍ່ໝາກຍົມ? ຫຶ ລອງເບິ່ງ. ຫຶ ແບ້ມັກກິນຫຍ້າ. ຫຶ ບົ້ງ. ບົ້ງໄປໃຫ້ແບ້ກິນ. ນະ ແບ້ເພິ່ນມັກກິນຜັກບົ້ງ. Come on boy ຮະ ກິນ. ໂອ້ ມັກກິນແຕ່ໃບ ໃບມັນ. ເອົາ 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 ດຶງ. ຜັກບົ້ງທຳມະຊາດ ເກີດຢູ່ຄີມນ້ຳ. ໃບຂີ້ເຫຼັກຂອງເພິ່ນ ເປັນລາຍເອົາແທ້ວ່າ. ອອກຈາກໂຮເທວແລ້ວກະມາຢ້ຽມຢາມມິສເຕີລັດໃຈດີຢູ່ບ້ານຂອງເພິ່ນ ແລ້ວກະພາກັນກິນເຂົ້າເຊົ້າແລ້ວ ແລ້ວເຮົາກະເລີຍອອກຍ່າງຫຼິ້ນ. ຊິມານັ່ງຫຼິ້ນຢູ່ນີ້ຈັກໜ້ອຍເນາະ ກິນອາກາດສົດໆ. ໂອເຄ ເຮົາກະຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກະເປັນຈັ່ງໃດກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.